ສະບາຍດີທຸກຄົນ, ມື້ນີ້ມາຢູ່ກັບແກ້ມບຸ້ມສາວລາວເນາະ. ມື້ນີ້ກໍຄືເຮົາຈະມາຕາມຄວາມ ອີ່ຫຍັງເກາະ ຮຽກຮ້ອງ ເຮົາຈະມາຕາມຄວາມຮຽກຮ້ອງເນາະ ທີ່ວ່າ FC ຖາມມາ ເພາະວ່າຊ່ວງນີ້ຫັ້ນແກ້ມບຸ້ມບໍ່ໄດ້ໄປຫາຕີນາໂດນ ເພາະຕີນາກໍມີວຽກເນາະ ເພາະວ່າຊ່ວງນັ້ນຫັ້ນ ຊ່ວງເດືອນທີ່ແລ້ວຫັ້ນ ຕີນາກໍໄປຫາອ້າຍເອເດ້ ແລ້ວກໍມີວຽກອີ່ຫຍັງ ແລ້ວກໍມື້ນີ້ມາຫຼິ້ນ ມານັດກັນມາລົມຫຼິ້ນ ເພາະວ່າໝູ່ກັນແຕ່ສະໄໝຮຽນ ແລ້ວກະນີ້ກໍຄືນ້ອງອາລຸຍເນາະ ບາງຄົນກໍອາດຈະຈື່ແລ້ວຢູ່ຊ່ອງຂອງອ້າຍເອເນາະ ນີ້ ແລ້ວກະ ເອົາ ຕີນາ ແນະນຳຕົວໃຫ້ FC ບາງທີ FC ເຂົາເຈົ້າຊິລືມເຮົາເດ້. ຍັງມາແນະນຳຕົວອີກ. ສະບາຍດີທຸກຄົນ, ມື້ນີ້ກໍມາຢູ່ກັບຕີນາສາວລາວບ້ານນາ ແລ້ວກະແກ້ມບຸ້ມສາວລາວ ແລ້ວກະນ້ອງອາລຸຍເນາະທຸກຄົນ. ຂ້ອຍບໍ່ຊ່າງເວົ້າເດີ. ມື້ນີ້ຈະມາຖາມວ່າ ໂອ້ ເປັນ ຊ່ວງນີ້ໃຜກະມີທຸລະກິດຂອງຕົວເອງເນາະ ຊ່ວງນີ້ເປັນແນວໃດທຸລະກິດ? ເປັນແນວໃດກໍລົ້ມລຸກຄຸກຄານ ໄປ ລົ້ມລຸກຄຸກຄານທຸກຄົນຊ່ວງນີ້ ເພາະວ່າຊ່ວງນີ້ນ້ຳມັນກໍແພງນະ ຢູ່ໄທລິດເທົ່າໃດລະ? ຈັກ ໄປມາຫວ່າງໜຶ່ງນີ້ 34 ບາດ. ດຽວນີ້ ແຕ່ວ່າຢູ່ລາວນີ້ 34 ພັນບໍ່? ຊິ 50 ແລ້ວ ຊິ 50 ລະ ເກືອບ 50 ແລ້ວເນາະ ເກືອບແຕ່ 50 ແລ້ວທຸກຄົນ. ຢູ່ໄທກໍໜ້າຈະຂຶ້ນຕິບໍ່ 30 ປາຍ 40 ນີ້ແຫຼະ. ກໍວ່າມື້ນີ້ມານັ່ງຫຼິ້ນຢູ່ຫ້ອງສາວອາລຸຍ ແລ້ວກໍມາເມົາມອຍ ມາຕັ້ງໃຈມາລົມກັນ ເມົາມອຍເລື່ອງທຸລະກິດນີ້ແຫຼະ ເພາະຊ່ວງນີ້ກໍທຸລະກິດບໍ່ຢາກດີປານໃດ. ທີ່ຈິງແລ້ວມາຈົ່ມຂວັນຊາວບ້ານເນາະ ມາຈົ່ມຂວັນຊາວບ້ານ ກໍເລີຍຄິດຮອດ FC ໃຫ້ FC ມາເບິ່ງວ່າ ແຕ່ລະມື້ ຄິດຮອດ FC ຫຼືວ່າ FC ຄິດຮອດເຮົາ. ແມ່ນ FC ຖາມຫາຫຼາຍເນາະ. ແມ່ນ ຄືແກ້ມບຸ້ມກໍຊ່ວງນີ້ກໍບໍ່ເຫັນລົງຄລິບເນາະ ບໍ່ຄ່ອຍໄດ້ລົງ. ແມ່ນ ບໍ່ໄດ້ລົງ ໂອ້ ຈົນເປັນ 2-3 ເດືອນ. ມີວຽກເດ້ ເພິ່ນເປັນອິນຟູເດ້. ເລາະໆແບບນີ້ແຫຼະທຸກຄົນ. ອາລຸຍເດ້ ຢູ່ນີ້ນະ ຍັງຫາຜົວບໍ່ໄດ້ ເພິ່ນຍັງກຳລັງຫາ ຕາມຫາຜົວເດີ. ຕາມຫາຜົວ ຈະໄດ້ຜົວໄວໆແລ້ວ. ຢາກຜົວໄທແລ້ວທຸກຄົນ ໄດ້ຜົວໄວໆແລ້ວ ເພາະໃກ້ຊິຮອດສົງການ ບໍ່ມີຄູ່ໄປສົມມາພໍ່ແມ່ນະ. ເຮົາກະກຳລັງຊອກຄູ່ເນາະ ໄປສົມມາພໍ່ແມ່ເດີ. ຕີນາມີແລ້ວຫວາ? ມີ. ເອົາຄູ່ໄປສົມມາພໍ່ແມ່ເດ້. ໂອ້ຍ ຍັງບໍ່ມີ ຍັງຫາຢູ່ ເນາະ ຍັງຄຶດໆເດ້. ໃຜເຫັນຄລິບນີ້ກະແຣນດອມໄດ້ເດີ. ເອົາ ອົກຫັກຕະຫຼອດຫວາ? ເອີ ອົກຫັກຕະຫຼອດ ເຈີແຕ່ຄົນ ບໍ່ມີຜູ້ບ່າວແລ້ວອົກຫັກ. ບໍ່ມີຜູ້ບ່າວມາກິນເບຍນຳ ອົກຫັກ. ກິນ ລຸຍຢູ່ບ້ານໃດເກາະ? ໂອອິຊິ. ຢູ່ຊຽງຂວາງ. ປ້າ ຕີນາເຄີຍມາຊຽງຂວາງເຫາະ? ໄປຊຽງຂວາງ ຍັງບໍ່ເຄີຍໄປ ຖ້າມີໂອກາດກໍຢາກໄປເນາະ ໄປຫຼິ້ນ. ຕີນາບໍ່ເຄີຍພາໄປບ້ານຈັກເທື່ອ ຕອນນັ້ນວ່າຊິພາໄປບ້ານຕີນາ. ພາໄປດອງຂ້ອຍ. ບ້ານນອກມາກບ້ານຕີນາ. ເດີ FC ເດີ ຖ້າມີໂອກາດນະ ຢາກໄປຫຼິ້ນບ້ານຕີນາ ເພາະມີແຕ່ຕີນາຕອນນັ້ນເນາະ ຕີນາມາແຕ່ບ້ານແກ້ມບຸ້ມຍັງບໍ່ໄດ້ມາ ແລ້ວກໍມີໂອກາດ ຕີນາກັບແກ້ມບຸ້ມຊິໄປເຮືອນສາວອາລຸຍຢູ່ຊຽງຂວາງພຸ້ນນະ. ອາກາດດີໆ. ໄປກໍຈະຕ້ອງໄດ້ຂີ່ຍົນພຸ້ນລະ ຂີ່ລົດຈັກຊົ່ວໂມງ? ຂີ່ລົດກໍ 12 ຊົ່ວໂມງ. 12 ຊົ່ວໂມງ. ທາງເໜືອ. ກົ້ນຂ້ອຍຊິບໍ່ເປັນຫຼຸມແລ້ວບໍ່ຈັກ. ທາງຍາກອີກເຈົ້າ. ທາງຍາກອີກ. ແມ່ນ. ເຂົາແປງແລ້ວຕິ? ຍັງ ເປຕະຫຼອດ. ໄດ້ຍິນເຂົາເຈົ້າວ່າຊິເຮັດທາງດ່ວນ ບໍ່ແມ່ນ? ຍັງຫວາ? ຍັງ. ເປຕະຫຼອດເລີຍ. ຖ້າເຮົາຢາກນັ່ງເຄື່ອງ ຄືຕ້ອງນັ່ງເຄື່ອງອີ່ຫຍັງໄປ? ຍົນ. ນັ່ງຍົນ. ການບິນລາວ ຫຼືວ່າ ແລ້ວແຕ່ ການບິນລາວ ສະກາຍເວ ການບິນລາວ. ບໍ່ໄດ້ໂຄສະນາທີ່ສູງອະ. ແລ້ວ ການບິນລາວສະດວກ. ມື້ໜ້າ ມີໂອກາດເນາະທຸກຄົນ ມີໂອກາດກໍຊິໄດ້ໄປພໍ້ກັນ ແຕ່ວ່າປີນີ້ຊິຫຼິ້ນສົງການຢູ່ໃສເນາະ ຊິໄປບ້ານຜູ້ໃດເນາະສົງການ? ຊຽງຂວາງ ທົ່ງໄຫຫີນ ແລ້ວກະບໍລິຄຳໄຊ ນ້ຳຊອງສີ ແຕ່ວ່າແຂວງວຽງຈັນນີ້ຈັກມັນຫຍັງບໍ່ຮູ້ລະ. ແຂວງວຽງຈັນບໍ່ຄ່ອຍໄດ້ມີຫຍັງ. ທາດຫຼວງກັບປະຕູໄຊ. ຢູ່ບ້ານຂອງແກ້ມບຸ້ມກໍບໍ່ມີຫຍັງ ສ່ວນຫຼາຍເຂົາເຈົ້າກໍໄປຫຼິ້ນພວກນ້ຳລີກຫັ້ນນະ. ອໍ ນ້ຳລີກ ນ້ຳຊອງ ອີ່ຫຍັງແຖວເມືອງເຟືອງນີ້ແຫຼະ. ແຖວເມືອງເຟືອງ. ເມືອງເຟືອງຂ້ອຍມັກ. ແຕ່ບິວກໍເຂົ້າກ້ອງນຳກັນກໍ ບໍ່ ດຽວນີ້ໄດ້ຍິນວ່າເມືອງເຟືອງນີ້ເປັນເມືອງທີ່ແບບວ່າໜ້າທ່ຽວທີ່ສຸດເລີຍແມ່ນບໍ່? ເຮືອນແພນາລີບໍ່ ອີ່ຫຍັງຊີ້ນະ. ແມ່ນ. ເປັນໜ້າທ່ຽວທີ່ສຸດ. ໂອ້ ດຽວນີ້ຝັ່ງໄທ ແລ້ວກະແຖວອັນນ່າ ເຂົາເຈົ້າເອີ້ນວ່າຄົນຕ່າງປະເທດ ເຂົາເຈົ້າມາຫຼິ້ນຫຼາຍແຕ່ຢູ່ເມືອງເຟືອງ. ແມ່ນ ແມ່ນ. ເມືອງເຟືອງ ວັງວຽງນີ້ແຫຼະ. ແມ່ນ. ສູ ແຂວງວຽງຈັນ. ແທ້ສູ ຢ່າວ່າກູບ້ານນອກສູ ກູບໍ່ເຄີຍໄປວັງວຽງໃນເມືອງເຟືອງສູ. ກູຢູ່ວຽງຈັກປີ ກູບໍ່ເຄີຍໄປຈັກເທື່ອ. ອັນນີ້ໄປຕັ້ງແຕ່ປີກາຍໄປວັງວຽງ ໄປດອງໝູ່ ແຕ່ວ່າເມືອງເຟືອງກໍບໍ່ໄດ້ໄປດົນ ແຕ່ປີ 2023 ບໍ່ໄປດົນນະ. ອັນນີ້ກໍ 2 ປີລະ. ຢູ່ລາວ. ປານນັ້ນບ້ານຢູ່ຕິດກັບວັງວຽງເລີຍຫັ້ນເນາະ. ເມືອງເຟືອງນີ້ຍອມຮັບວ່າງາມຫຼາຍ ຄືງາມ. ຄັນວ່າເດສູ ພາກັນໂຄສະນາອີກແລ້ວ ສະປອນເຊີຕ້ອງເຂົ້າເດີ ໃຜເຫັນຄລິບນີ້ເດີ. ສະປອນເຊີຕ້ອງເຂົ້າແລ້ວ. ແມ່ນ. ຖ້າຫາກວ່າໃຜທີ່ວ່າມີຄວາມສົນໃຈຢາກໄປທ່ຽວ ຢາກມາທ່ຽວລາວເນາະ ຢາກມາທ່ຽວລາວກໍຕິດຕໍ່ຫາອັນຕີນ່າສາວລາວບ້ານນາໄດ້ ຫຼືວ່າແກ້ມບຸມໄດ້. ແມ່ນ ດຽວພວກເຮົາສາມຄົນຈະເປັນໄກ ເຂົາເຈົ້າເອີ້ນວ່າແບບວ່າ ໄກນຳທ່ຽວ ໄກນຳທ່ຽວ ແບບເປັນທຣິບນ້ອຍໆຊີ້ແຫຼະ ສອງສາມ ສາມສາມ ລາຄາກັນເອງ ແມ່ນ ລາຄາກັນເອງ ແມ່ນ ເລີຍ ໄປທ່ຽວນຳເຮົາກໍເປັນກັນເອງ ແມ່ນ ກິນຢູ່ນອນນຳ. ບໍ່ ສາມາດອັນນຳທ່ຽວໄດ້ ເປັນໄກນຳທ່ຽວໄດ້ ສາມາດຕິດຕໍ່ມາໄດ້ເລີຍວ່າ ຢາກໄປທ່ຽວໃສບໍ່ ວັງວຽງບໍ່ ຫຼືວ່າເມືອງເຟືອງ ແມ່ນ ຫຼືວ່າຫຼວງພະບາງເນາະ ໄດ້ເລີຍ ສາມາດຕິດຕໍ່ເຂົ້າມາໄດ້ເລີຍເນາະ ແມ່ນປະ? ເພາະວ່າຊ່ວງນີ້ກໍວ່າງ ສົມມຸດວ່າໃຜທີ່ວ່າແບບໄປຫຼິ້ນແບບຊ່ວງຊັມເມີບໍ່ ຢາກພາແບບໝູ່ຄູ່ ຫຼືວ່າຢາກພາແບບວ່າເຂົາເຈົ້າເອີ້ນວ່າອ້າຍນ້ອງ ແຕ່ວ່າສະເພາະຄົນບໍ່ມີຄູ່ເດ້ ເພາະວ່າຕ້ອງໄດ້ແບບວ່າພວກເຮົາຊິມາຈອຍນຳຊີ້ນະ ແຕ່ວ່າລາຄາກັນເອງ ສະເພາະໄປຫຼິ້ນໄປທ່ຽວນຳແນ່ໆ. ເລື່ອງບ້ານພັກ ອັນໂຮງແຮມເຂົາຈະຊິຈອງໃຫ້. ໄດ້ຍິນດຽວນີ້ ອັນດຽວນີ້ເຂົາເຈົ້າວ່າ ອັນວັງວຽງນີ້ນະ ມີທຣິບທີ່ວ່າທ່ຽວແບບວ່າຄັກທີ່ສຸດແມ່ນທ່ຽວຢູ່ໃສ? ເມືອງເຟືອງ. ວັງວຽງຫວາ? ວັງວຽງ. ເອີ ໂອ້ ວັງວຽງກໍຫຼາຍເດ້ ພວກບະໂລກູນອີ່ຫຍັງແຫຼະ ແຕ່ວ່າສ່ວນຫຼາຍມັນ ເຂົາເຈົ້າອັນມັກຂີ່ອັນນັ້ນນະ ຂີ່ລົດ ສູງຫັ້ນນະ ບະລູນ. ເອີ ແຕ່ວ່າເຂົາແພງໄດ໋ແບບ ເມືອງເຟືອງແລ້ວກໍວັງວຽງ ອັນຂຶ້ນກັບແຂວງດຽວກັນແມ່ນບໍ່? ຈັງຫວັດດຽວກັນແມ່ນບໍ່? ໃຊ່. ຈັງຫວັດວຽງຈັນ. ອໍ ຈັງຫວັດວຽງຈັນ ຈັງຫວັດດຽວກັນເລີຍເດີ ສາມາດໄປຕໍ່ອັນເມືອງເຟືອງ ແລ້ວກໍໄປວັງວຽງໄດ້ເລີຍແມ່ນບໍ່? ອໍ ຖ້າຫາກວ່າແມ່ນໃຜທີ່ວ່າສົນໃຈເນາະ ສາມາດຕິດຕໍ່ຫາສາວຕີນ່າ ສາວລາວບ້ານນາ ແລ້ວກໍສາວແກ້ມບຸມໄດ້ເລີຍ ສາມາດ ສອງສາວນີ້ສາມາດແບບເປັນທຣິບທີ່ວ່າຈະພາທ່ຽວໄດ້ ຈະພາທຸກຄົນໄປທ່ຽວຫາຄວາມສຸກໄດ້ເດີ. ແຕ່ວ່າຊ່ວງນີ້ອັນບໍ່ໄດ້ໄປໄທດົນຈົນເກືອບປີ ແຕ່ວ່າຕີນ່າໄປຕະຫຼອດເລີຍ ໄປຫາອ້າຍເອ ແບບວ່າໄປຢາມອັນບ້ານເກີດອ້າຍເອ ແລ້ວກໍໄປເບິ່ງບ້ານ ແຕ່ວ່າມື້ໃດເອຊິຂຶ້ນບ້ານໃໝ່ ກໍບໍ່ໄດ້ບອກເດີ ບໍ່ຮູ້. ອໍ ຄລິບນີ້ເດີອ້າຍເອ ຄັນອ້າຍເອເຫັນຄລິບນີ້ແລ້ວຊິຂຶ້ນບ້ານໃໝ່ລະບອກອັນ ລາວບໍ່ເບິ່ງດອກ ບໍ່ມີເວລາເບິ່ງ. ຄືວ່າເດ້ ເຮົາກໍຍັງບໍ່ມີເວລາເບິ່ງຄລິບລາວ. ອັນຜູ້ສາວຫັ້ນນະເບິ່ງດີເນາະ ຢ່າລະເນາະ ເຮົາຢ່າລະ ເຮົາບໍ່ສົນໃຈອ້າຍເອແລ້ວ ເພາະວ່າອ້າຍເອລາວກໍມີຜູ້ສາວຂອງເພິ່ນແລ້ວ. ສຳລັບບ່າວໄທເນາະ ທີ່ຢາກມີການສະໜັບສະໜູນສາວລາວບໍ່ ສາມາດຕິດຕໍ່ມາໄດ້ເດີ ສາມາດທີ່ຈະເປັນ FC ໄດ້. ອັນແມ່ນ ອັນອີ່ຫຍັງເກາະ ເຮົາຈະພາກັນຕັ້ງງົບຈະໄປຫຼິ້ນໄທນີ້ແຫຼະ ຫຼິ້ນແບບຢາກໄປຫຼິ້ນແບບທະລົງທະເລບໍ່ ແລ້ວກະເຮົາກຳລັງຫາເງິນ. ຈັງຫວັດເລີຍ? ຈັກບໍ່ຮູ້ວ່າ ຢູ່ ຈັງຫວັດຫຍັງ ພູເກັດບໍ່ ຫຼືວ່າສົງຂາ? ມີແຜນເນາະ ມີແຜນຢາກໄປຫຼິ້ນທະເລ ໃຜ ແຜນເຕັມຫົວເລີຍ. ແມ່ນ FC ໃຜຮູ້ຈັກແບບວ່າບ່ອນໃດທີ່ວ່າມັນຢາກແບບຖືກໆ ຢາກໄປແຕ່ບ່ອນຖືກໆຊະ ບ່ອນໃດກໍແນະນຳແດ່. ງົບປະມານ ປະມານ ໃຫ້ FC ພາທ່ຽວຊະ ເພາະວ່າອັນເຮົາກໍຢູ່ຝັ່ງລາວແດ່ເນາະ. ແມ່ນ ຍັງບໍ່ຮູ້ເລີຍ ເພາະດຽວນີ້ອັນເຣດມັນກໍຂຶ້ນໆລົງໆ. ແຕ່ຖ້າຫາກວ່າ FC ຝັ່ງໄທທີ່ຢາກຈະມາທ່ຽວຝັ່ງລາວນີ້ ສາມາດຕິດຕໍ່ຫາສອງຄົນເຮົາໄດ້ເນາະ ສາວແກ້ມບຸມ ແລະ ສາວຕີນ່າເນາະ. ແມ່ນ ຄລິບນີ້ເຮົາກໍຊິປະມານນີ້ແຫຼະ ເຮົາກໍມາທັກທາຍ ແລ້ວກໍຖາມຂ່າວ FC ແລ້ວກໍໝູ່ເນາະ ຕີນ່າ ແລ້ວກໍລຸຍ ເພາະວ່າກໍບໍ່ໄດ້ເຫັນກັນຕະຫຼອດເດ ກໍດົນໆ ເພາະວ່າໃຜກໍມີວຽກໃຜວຽກມັນຊີ້ນະ ແລ້ວກໍເລີຍໄດ້ມີໂອກາດມາລົມກັນ ກໍຄິດຮອດກັນ ກໍເລີຍວ່າອັດຄລິບອັບເດດໃຫ້ FC ເບິ່ງປະມານນີ້ແຫຼະ. ຢ່າລືມຝາກກົດໃຈກົດຕິດຕາມຊ່ອງສາວລາວແດ່ເດີ. ຊ່ອງຕີນ່າ ຕີນ່າຝາກຊ່ອງແດ່ ເພາະວ່າລາວກໍບໍ່ໄດ້ອັບລົງເນາະ ຝາກ ບາງຄົນບໍ່ແມ່ນລືມຕີນ່າແລ້ວບໍ່ຈັກ. ສຳລັບຄລິບນີ້ກໍຝາກທຸກຄົນກົດໄລກົດແຊເນາະ ເພື່ອເປັນກຳລັງໃຈໃຫ້ຕີນ່າກັບແກ້ມບຸມຖ່າຍຄລິບນຳກັນເນາະ. ແມ່ນ ຖ້າວ່າງໆກໍຊິທ່ຽວມາຫາກັນຈັ່ງຊີ້ເນາະ ທຸກຄົນກໍຊິຖ່າຍຄລິບໃຫ້ທຸກຄົນເບິ່ງຄືເກົ່າເນາະ. ແມ່ນ ຖ້າວ່າງເນາະ. ໂອເຄ ສຳລັບຄລິບນີ້ກໍຂໍລາໄປກ່ອນເດີ ບາຍບາຍ. ບາຍບາຍ.